ບາຍດີທຸກຄົນ ພົບກັບ Channel ຄົວບ້ານນອກອີກແລ້ວເນາະ. ມື້ນີ້ຊິມາເຮັດເມນູ ປົ່ນກຸ້ງເນາະ ຫຼືວ່າແຈ່ວກຸ້ງ. ວັດຖຸດິບຂອງເຮົາກໍມີ ກໍຄືວ່າຫຼັກໆເລີຍເນາະ ກຸ້ງ ປອກເປືອກອອກ ແລ້ວກະສຽບໃສ່ໄມ້ແບບນີ້ເນາະ ເອົາໄປປີ້ງ ແລ້ວກະໝາກເລັ່ນ ໝາກເລັ່ນເອົາຈັກສອງໝາກ ສາມໝາກ ແລ້ວກະມີຫົວຫອມແດງ ຫົວຜັກບົ່ວແດງເນາະ ແລ້ວກະຫົວຜັກທຽມ. ທັງໝົດເຫຼົ່ານີ້ແມ່ນໃຫ້ເຮົານຳເອົາໄປຂາງໄຟເນາະ ຫຼືວ່າເອົາໄປປີ້ງກ່ອນ. ສຳລັບເຄື່ອງປຸງຂອງເຮົາມື້ນີ້ກໍບໍ່ມີຫຍັງຫຼາຍເນາະ ນ້ຳຕານຊາຍປະມານປາຍບ່ວງແກງ ຊອດປຸງລົດຝາຂຽວເນາະ ແລ້ວກະໝາກນາວ. ເຮົາຊິບໍ່ເນັ້ນໃສ່ແປ້ງນົວເນາະ ເພາະວ່າເຮົາບໍ່ມັກແປ້ງນົວປານໃດ. ບັດນີ້ຊິນຳເອົາໄປປີ້ງກ່ອນເນາະ ບັດແລ້ວຊິຕັດຕໍ່ໄປ ບັດປີ້ງສຸກແລ້ວຈັ່ງຊິມາຖ່າຍຕໍ່ເນາະ. ໃນເມື່ອເຮົາຈີ່ແລ້ວເນາະ ວ່າປີ້ງແລ້ວສຸກມາແລ້ວ ກໍໜ້າຕາມັນອາດຊິເປັນແບບນີ້. ອັນນີ້ຄືບັກເຜັດນີ້ເນາະ ໜ້າຕາຊິເປັນແບບນີ້ ກຸ້ງ. ບັດນີ້ເຮົາມາແກະເປືອກບັກເລັ່ນ ນີ້ ຊິເປັນແບບນີ້ ນີ້ ແກະອອກ ແກະອອກໄປເລີຍເນາະ. ເອງກິນເອງພີ່ນ້ອງ ແນວໃດມັນຊິແຊບເຮັດເອົາເອງເນາະ. ສັງເກດກຸ້ງເນາະ ເວລາເຮົາຈີ່ ເຮົາຊິບໍ່ເອົາຫາງມັນອອກ. ເພື່ອວ່າໃຫ້ມັນຫອມເວລາຈີ່ ມັນສຸກແລ້ວເຮົາຈຶ່ງເດັດອອກ. ເຄື່ອງປຸງປະມານ 70% ພີ່ນ້ອງ ແຕ່ກຸ້ງນີ້ປະມານ 30% ມັນຊິເຮັດໃຫ້ຫອມ ເຄື່ອງປຸງເປັນພິເສດເນາະ. ບັດນີ້ເຮົາກໍພ້ອມແລ້ວເນາະ ພ້ອມທີ່ຊິໄປຕຳ. ບັດນີ້ເຮົາໄປຕຳກັນເລີຍ. ບັດນີ້ກະເຖິງຂັ້ນຕອນການຕຳ ໝາກເຜັດຈັກ ໝາກເຜັດກໍເອົາຫຼາຍເດີພີ່ນ້ອງ ອັນນີ້ຊິບໍ່ປານໃດ. ຕອນການຕຳກໍຕຳຫົວຫອມ ກະທຽມໃຫ້ແຫຼກກ່ອນ. ກຸ້ງ ສິ່ງໃດທີ່ວ່າມັນແຂງໆ ແມ່ນເອົາລົງຕຳກ່ອນເນາະ. ຕຳແຫຼກໆໂລດ. ໂອ້ ລືມກຸ້ງອີກສອງໂຕ. ຄົກອັນນີ້ຕຳໄດ້ໃຈຢູ່ ມັນໜັກ ແລ້ວກໍມັນໜາດີ. ໂອເຄເນາະ ໜ້າຕາມັນຊິອອກມາແບບນີ້. ຂັ້ນຕອນຕໍ່ໄປກໍເອົາໝາກເລັ່ນໃສ່. ຈັກສາມບິງກ່ອນ ຖ້າເບິ່ງວ່າມັນຫຼາຍແລ້ວກໍພໍ ຖ້າມັນບໍ່ພໍຈັ່ງໃສ່ຕື່ມ. ໂອ້ ຮູ້ສຶກວ່າຊິພໍດີແລ້ວພີ່ນ້ອງ. ມັນຊິມີນ້ຳແຊະຈັກໜ້ອຍ ຖ້າໃສ່ໝາກເລັ່ນ. ຕອນຕໍ່ໄປເກືອພີ່ນ້ອງ ນ້ຳຕານຊາຍ ຊອດຝາຂຽວ ໝາກນາວ. ລົດຊາດຂອງປົ່ນກຸ້ງມັນ ອັນນີ້ມັນຊິອອກເຄັມ ຫວານ ສົ້ມເນາະ ເຖິງຊິແຊບ. ມັນກໍຊິໄດ້ເປັນສີແຫຼວໆ ອັນນີ້ ເຮັດກິນກັບເຂົ້າຫຸງພໍດີພີ່ນ້ອງ. ບໍ່ເຂົ້າໜຽວກໍໄດ້ ເຮັດປັ້ນໃຫຍ່ໆ ຈ້ຳກິນ. ເລີ່ມແລ້ວ ເລີ່ມແລ້ວ ເຮັດກິນຕ້ອງຊີມພີ່ນ້ອງ. ມະນາວຈັກໜ້ອຍ ຍັງບໍ່ທັນສົ້ມ. ເປັນອັນເສັດຮຽບຮ້ອຍ. ກັບແຈ່ວ ມັນຕ້ອງກິນກັບຜັກເນາະ ມັນຈັ່ງຄູ່ກັນ. ໃຜມີຜັກສະຫຼັດ ຜັກຫຍັງກະເອົາມາເສີບ. ຮຽບຮ້ອຍພີ່ນ້ອງ. ນີ້ໜ້າຕາຂອງມັນເນາະ. ຖືວ່າຮຽບຮ້ອຍ. ຢ່າລືມເນາະ ຖ້າໃຜມັກ ໃຜຢາກເຫັນຄລິບໃໝ່ໆ ກໍຢ່າລືມກົດຕິດຕາມ ກົດແຊ ກົດໄລເນາະ ເພື່ອຊິໄດ້ບໍ່ພາດຄລິບໃໝ່ໆ. ສຳລັບມື້ນີ້ຂໍອະນຸຍາດໄປກິນກ່ອນ.